ສະບາຍດີ. ວິດີໂອນີ້ຈະພານັກຮຽນມາຮຽນຮູ້ວິຊາຄະນິດສາດຊັ້ນ ມ.4 ເຊິ່ງຈະພາມາແກ້ບົດຝຶກຫັດຂໍ້ 4.4 ຢູ່ໃນບົດທີ 4. ຂໍ້ 4.4 ນີ້ເພິ່ນວ່າຈົ່ງຮອນ. ສະເພາະຄລິບນີ້ຈະພານັກຮຽນມາແກ້ຂໍ້ທີ 7 ເທົ່ານັ້ນ, ເພາະວ່າຂໍ້ທີ 1 ຫາຂໍ້ທີ 6 ແມ່ນໄດ້ພານັກຮຽນແກ້ຢູ່ໃນຄລິບຜ່ານມາແລ້ວ. ຂໍ້ທີ 7 ນີ້ເພິ່ນໃຫ້ມາເປັນ A ລົບ 1 ສ່ວນ B ສ່ວນໃຫ້ A ບວກ 1 ສ່ວນ B ຈະເທົ່າກັບເທົ່າໃດ? ສຳລັບເລກຂໍ້ນີ້ແມ່ນຈະພະຍາຍາມຜັນປ່ຽນໃຫ້ທາງເທິງນີ້ໄດ້ເປັນສອງເລກສ່ວນທີ່ມີພູດຄືກັນ. ທາງລຸ່ມນີ້ກໍພະຍາຍາມຜັນປ່ຽນໃຫ້ໄດ້ເປັນສອງເລກສ່ວນທີ່ມີພູດຄືກັນ. ຫຼັງຈາກນັ້ນເຮົາຈຶ່ງນຳໃຊ້ການບວກລົບເລກສ່ວນທີ່ມີພູດຄືກັນ, ເຊິ່ງໄດ້ສະເໜີເປັນສູດລະອຽດຢູ່ໃນບົດຮຽນທີ່ໄດ້ຮຽນຜ່ານມາແລ້ວ. ສະນັ້ນຕໍ່ໄປເຮົາພາກັນມາຜັນປ່ຽນໃຫ້ທາງເທິງນີ້ໄດ້ເປັນສອງເລກສ່ວນທີ່ມີພູດຄືກັນ ແລະ ທາງລຸ່ມນີ້ກໍໃຫ້ໄດ້ເປັນສອງເລກສ່ວນທີ່ມີພູດຄືກັນ, ເຊິ່ງເຮົາຈະປະຕິບັດຄືແນວນີ້. ສຳລັບ A ຕົວດຽວນີ້ ຢາກໃຫ້ເປັນເລກສ່ວນ, ເຮົາກໍຂຽນເປັນ A ສ່ວນ 1 ເພາະ A ສ່ວນ 1 ເທົ່າກັບ A ຄືເກົ່າ ແລະ ຈຶ່ງລົບໃຫ້ 1 ສ່ວນ B. ທາງລຸ່ມນີ້ A ນີ້ຢາກໃຫ້ເປັນເລກສ່ວນ ກໍຂຽນເປັນ A ສ່ວນ 1 ຄືກັນ ເພາະ A ສ່ວນ 1 ເທົ່າກັບ A ແລະ ຈຶ່ງບວກໃຫ້ 1 ສ່ວນ B. ມາຮອດຂັ້ນຕອນນີ້ ຖືວ່າເຮົາສັງເກດເບິ່ງທາງເທິງນີ້ໄດ້ເປັນສອງເລກສ່ວນແລ້ວ, ແຕ່ວ່າພູດຍັງບໍ່ຄືກັນເທື່ອ. ຂັ້ນຕອນຕໍ່ໄປແມ່ນເຮົາຈະເຮັດແນວໃດເພື່ອໃຫ້ໄດ້ພູດຂອງສອງເລກສ່ວນນີ້ມີພູດຄືກັນ? ຢາກໃຫ້ພູດຄືກັນ, ເຮົາມາຂຽນຄືນ A ສ່ວນໃຫ້ 1 ນີ້ໄວ້ກ່ອນ, ລົບໃຫ້ 1 ສ່ວນ B. ສອງເລກສ່ວນນີ້, ເລກສ່ວນທີ 1 ພູດແມ່ນ 1, ເລກສ່ວນທີ 2 ພູດແມ່ນ B ເລີຍ. ເຮົາຈະເຮັດແນວໃດ ພູດຂອງເລກສ່ວນທີ 1 ນີ້ຈຶ່ງຄືກັບພູດຂອງເລກສ່ວນທີ 2? ເລກ 1 ຕົວດຽວນີ້ຢາກໃຫ້ເທົ່າກັບ B, ເຮົາກໍຕ້ອງໄດ້ຄູນ B ເຂົ້າໄປ. ແຕ່ວ່າຢ່າລືມວ່າຄູນ B ເຂົ້າໄປໃສ່ພູດຂອງເລກສ່ວນທີ 1 ແລ້ວ, ຕ້ອງໄດ້ຄູນ B ໃສ່ຈຳນວນພູດຂອງເລກສ່ວນທີ 1 ຄືກັນ. ທາງລຸ່ມນີ້ຄືກັນ, ເຮົາຂຽນ A ສ່ວນ 1 ນີ້ຄືເກົ່າກ່ອນ, ແລ້ວຈຶ່ງບວກໃຫ້ 1 ສ່ວນ B. ທາງລຸ່ມນີ້ກໍຄືກັນ, ສອງເລກສ່ວນນີ້, ເລກສ່ວນທີ 1 ພູດແມ່ນ 1, ເລກສ່ວນທີ 2 ພູດແມ່ນ B. ເຮົາຈະເຮັດແນວໃດ ພູດຂອງເລກສ່ວນທີ 1 ນີ້, ເຊິ່ງເລກ 1 ນີ້ຈຶ່ງເທົ່າກັບ B? ມີແຕ່ເຮົາຕ້ອງໄດ້ຄູນ B ເຂົ້າໄປເທົ່ານັ້ນ. ແຕ່ວ່າຢ່າລືມ, ຄູນ B ໃສ່ພູດຂອງເລກສ່ວນທີ 1 ແລ້ວ, ຕ້ອງໄດ້ຄູນ B ໃສ່ຈຳນວນພູດຂອງເລກສ່ວນທີ 1 ເຊັ່ນກັນ. ແລ້ວຕໍ່ໄປ ເຮົາຈຶ່ງມາຄິດໄລ່ທາງເທິງນີ້ເບິ່ງ, A ຄູນ B ກໍໄດ້ A ຄູນ B ສ່ວນໃຫ້ 1 ຄູນ B ກໍຈະໄດ້ B ລົບໃຫ້ 1 ສ່ວນ B ນີ້ຂຽນຄືນຄືເກົ່າ. ທາງລຸ່ມນີ້ A ຄູນ B ກໍຈະໄດ້ AB ສ່ວນໃຫ້ 1 ຄູນ B ກໍຈະໄດ້ B ບວກໃຫ້ 1 ສ່ວນ B ນີ້ກໍຂຽນຄືນຄືເກົ່າ ແລະ ຈຶ່ງເທົ່າກັບ ທາງເທິງນີ້ ມາຮອດນີ້ເຮົາສັງເກດເບິ່ງໄດ້ສອງເລກສ່ວນທີ່ມີພູດຄືກັນຄື BB ແລ້ວ, ເຮົາຈະໄດ້ຮັກສາພູດໂຕດຽວຄືຮັກສາ B ໂຕດຽວ, ແລ້ວເອົາຈຳນວນພູດຂອງເລກສ່ວນທີ 1 ຄື AB ນີ້ AB ລົບໃຫ້ຈຳນວນພູດຂອງເລກສ່ວນທີ 2 ຄື 1 ສ່ວນໃຫ້ທາງລຸ່ມນີ້ ສອງເລກສ່ວນນີ້ກໍມີພູດຄືກັນ BB ແລ້ວ, ເຮົາກໍຈະຮັກສາພູດໂຕດຽວ ຄືຮັກສາ B ໂຕດຽວ, ແລ້ວຈຶ່ງເອົາຈຳນວນພູດຂອງເລກສ່ວນທີ 1 ນີ້ຄື AB ບວກໃຫ້ຈຳນວນພູດຂອງເລກສ່ວນທີ 2 ຄື 1. ມາຮອດນີ້ ເຮົາປະຕິບັດຕາມການຫານເລກສ່ວນ, ເຊິ່ງເອົາໂຕນອກຄູນໂຕນອກ ຫານໃຫ້ໂຕໃນຄູນໂຕໃນ. ໂຕນອກກໍຄື AB ລົບ 1 ຄູນໃຫ້ B ແລ້ວຈຶ່ງສ່ວນໃຫ້ໂຕໃນຄູນໂຕໃນ ກໍຄືຈະໄດ້ B ຄູນໃຫ້ AB ບວກ 1. ມາຮອດນີ້ ທາງເທິງກໍມີ B ທາງລຸ່ມນີ້ກໍມີ B ເຮົາກໍຫານ B ນີ້ອອກ, ທາງເທິງຍັງເຫຼືອ AB ລົບ 1, ທາງລຸ່ມນີ້ກໍຍັງເຫຼືອ AB ບວກ 1.